ການປັບລາຄາໄຟຟ້າ ຂ້າພະເຈົ້າຂໍຊີ້ແຈງເລີຍ. ການຂຶ້ນລາຄາໄຟຟ້າໃນຮອບນີ້ ຂະແໜງອຸດສາຫະກຳການຄ້າໄດ້ຄົ້ນຄວ້າບັນຫາການປັບລາຄາໄຟຟ້າຢ່າງເລິກເຊິ່ງ, ຄົ້ນຄວ້າກັນຫຼາຍຫຼົບຫຼາຍຕ່າວ. ເຫດຜົນຕົ້ນຕໍໃນການສະເໜີຂຶ້ນລາຄາດັ່ງກ່າວນີ້ແມ່ນ ລາຄາໄຟຟ້າໃນໄລຍະຜ່ານມາ ແລະ ປັດຈຸບັນແມ່ນຂາຍຕ່ຳກວ່າຕົ້ນທຶນການຜະລິດ ແລະ ຈຳໜ່າຍ ພາໃຫ້ເກີດມີໜີ້ສິນສະສົມນັບມື້ນັບຫຼາຍຂຶ້ນ. ບໍລິສັດໄຟຟ້າລາວມີໜີ້ສິນສະສົມທັງຕົ້ນທັງດອກ ທີ່ເກີດຈາກການພັດທະນາພື້ນຖານໂຄງລ່າງ ແລະ ການປັບຂຶ້ນລາຄາໄຟຟ້າແບບຂຶ້ນເທື່ອລະຂັ້ນ ເປັນແຜນໄລຍະ 4 ປີ ແຕ່ 2025 ຫາ 2029 ເປັນການສົ່ງສັນຍານທີ່ດີໃຫ້ແກ່ການບໍລິຫານຈັດການໜີ້ສິນ, ການສ້າງຄວາມໜ້າເຊື່ອຖື ຫຼືວ່າເຄຣດິດນີ້ ຕໍ່ຄວາມສາມາດໃນການຊຳລະໜີ້ ແລະ ເປັນເງື່ອນໄຂໃຫ້ແກ່ການເຈລະຈາກັບເຈົ້າໜີ້ໃນຕໍ່ໜ້າ. ຂໍຮຽນທ່ານປະທານ, ຂ້າພະເຈົ້າຍັງຂັດຂ້ອງໃຈຢູ່. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້, ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນ ວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້ ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ, ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ.